ເປົ້າເນາະ ເທກໂປຣຟິດ ຫຼືວ່າເອົາກຳໄລເນາະ ແລະ ຕັ້ງເປົ້າເສຍນີ້ຂ້ອຍຈະໃຫ້ມັນພາດຫ້າອໍເດີເດີ ຖ້າພາດຫ້າໄມ້ຕິດແລ້ວຂ້ອຍຈະພັກເນາະ. ອັນນີ້ຄືເປົ້າເສຍທີ່ມັນຊັດເຈນເນາະ. ຄືສຳລັບທຸກຄົນທີ່ເຂົ້າມາຮ່ວມ ຂ້ອຍກໍໄດ້ຢ້ຳເປັນປະຈຳເນາະວ່າ ໃຫ້ທຸກຄົນວິເຄາະໄປນຳກັນໄດ້ ຕາມໄດ້ສົນໄດ້ເນາະ ເຮົາໝັ້ນໃຈແລ້ວກໍຈະອອກຕາມເນາະ. ຄືຂ້ອຍເອງກໍບໍ່ໝາຍຄວາມວ່າຊິເທຣດແລ້ວວິນທຸກໄມ້ ວິນທຸກຮອບ ບໍ່ແມ່ນເນາະ ກໍເທຣດມີໄດ້ມີເສຍຄືກັນທຸກຄົນເນາະ. ແຕ່ຫຼັກໆມັນກໍຢູ່ໃນແຜນຂອງຂ້ອຍເນາະ ຄືມື້ນີ້ຂ້ອຍກໍສາມາດແກ້ພອດກັບຄືນມາໄດ້ເນາະ ຈາກທີ່ຕິດລົບໄປ 300 ເນາະ ຕອນນີ້ມີກຳໄລມາ 14 ຫຼຽນ ເຫັນບໍ່? ຂ້ອຍຍັງບໍ່ທັນໄດ້ເຂົ້າໄປເທຣດອີກເລີຍເນາະ ຕັ້ງແຕ່ມື້ເວັນນີ້. ມາ ດຽວມາເລີ່ມເລີຍທຸກຄົນເນາະ. ສຳລັບທຸກຄົນກໍແນະນຳໃຫ້ເຂົ້າມາຮ່ວມສຶກສາເນາະ ເບິ່ງເອົາເປັນກໍລະນີສຶກສາເນາະ ເບິ່ງເອົາເປັນກໍລະນີສຶກສາ ເອົາເງິນເດໂມອອກມາຝຶກເທຣດ ຫຼັກໆບໍລິຫານທຶນໃຫ້ເປັນເນາະ. ຄືມີງົບນ້ອຍທຸກຄົນເນາະ ກໍໄປ 1 ຫຼຽນ 2 ຫຼຽນ 4 ຫຼຽນ 8 ຫຼຽນ 16 ຫຼຽນເນາະ 32 ຫຼຽນ ເຮົາຄູນຂຶ້ນໄປແບບນີ້ນີ້ ໂອ້ ໄດ້ຫຼາຍໄມ້ເລີຍເນາະ ແຕ່ວ່າມັນອາດຈະຊ້າແດ່ໃນການເກັບກຳໄລເນາະ ເພາະວ່າເຮົາໄປອໍເດີນ້ອຍໆເນາະ. ຖ້າໄປຫຼາຍ ເຮົາກໍຕ້ອງໝັ້ນໃຈວ່າຊິບໍ່ພາດເກີນງົບເນາະ. ງົບຂອງເຮົາຄູນໄດ້ຫ້າໄມ້ ແລະ ເຮົາພາດຫ້າໄມ້ຕິດ ໄປວິນໄມ້ທີຫົກ ກໍບໍ່ໄດ້ເດ້ເນາະ. ຖ້າงั้ນເຮົາກໍຕ້ອງເບິ່ງເນາະ. ມາ ໂອເຄທຸກຄົນເນາະ ສຳລັບຮອບນີ້ຂ້ອຍຈະນຳໃຊ້ Moving Average Double ເນາະ ໃນການວິເຄາະເນາະ ແລ້ວກໍເບິ່ງຕາມແນວໂນ້ມ ເບິ່ງຕາມແນວໂນ້ມເນາະ. ເອົາ ເນັດວອລຸ່ມນີ້ອອກກ່ອນ. ມາ ເບິ່ງການເຄື່ອນທີ່ຂອງແທ່ງທຽນທຸກຄົນເນາະ ເບິ່ງແນວໂນ້ມຂອງມັນຫຼັກໆເນາະ. ໂອເຄ ຕອນນີ້ນີ້ມັນເປັນແນວໂນ້ມຂາລົງລົງມາລັກສະນະແບບນີ້ກະບໍ່ຄ່ອຍງາມປານໃດເນາະ ອາດຈະຂຶ້ນແຮງລົງແຮງເນາະ ເບິ່ງຈາກແທ່ງທຽນ. ໂອເຄ ທຸກຄົນເນາະ ອໍເດີຕໍ່ໄປຈະເປັນອໍເດີແລກເດີທຸກຄົນເດີເນາະ. ມາ ຕົ້ນທຶນ 500 ນີ້ ຂ້ອຍຈະໄປອໍເດີລະ 20 ຫຼຽນເດີເນາະ ອໍເດີລະ 20 ຫຼຽນເລີຍ. ຖ້າພາດຈະຄູນເປັນ 40 ຖ້າພາດອີກຈະຄູນເປັນ 80 160 ໜ້າຈະໄດ້ປະມານສີ່ໄມ້ເນາະ ສີ່ໄມ້ປາຍໆເນາະ ສີ່ໄມ້ ສີ່ໄມ້ ຫ້າໄມ້ເນາະ. ມາ ພາດຫ້າໄມ້ກະພັກເນາະ ໜ້າຈະບໍ່ສວິງເນາະ ສຳລັບກຣາຟຊ່ວງນີ້. ດຽວເຮົາມາເບິ່ງນຳກັນ BTC ເດີທຸກຄົນເດີເນາະ. ໂອເຄ ມາ ໂອເຄ ທຸກຄົນເນາະ ອໍເດີນີ້ປິດເປັນແທ່ງທຽນຂຽວເນາະ. ມາ ເຮົາມາເບິ່ງນຳກັນເນາະວ່າ ແທ່ງທຽນນີ້ມັນຈະລົງມາແດງຍາວບໍ່? ຖ້າມັນລົງມາແດງຍາວນີ້ ໂອ້ ສະແດງວ່າແຮງຂາຍມາຫຼາຍເນາະ. ຖ້າລົງມາຍາວນີ້ຈັ່ງໃດ ມີໂອກາດທີ່ຈະລົງມາຕໍ່ໄດ້ ຖ້າວ່າມັນລົງມາຍາວເນາະ. ແລ້ວເຮົາກໍເບິ່ງຕອນທ້າຍເນາະ. ໂອເຄທຸກຄົນ ຖ້າວ່າຢູ່ລັກສະນະແບບນີ້ຕາມຊື້ເດີທຸກຄົນເດີ. ອໍເດີແລກຂ້ອຍຈະເຂົ້າໄປທີ່ອໍເດີຊື້ເນາະ ເພາະວ່າມັນບໍ່ກາຍແທ່ງທຽນໂຕນີ້ລົງມາເນາະ. ມາເບິ່ງນຳກັນ ຖ້າມັນກາຍນີ້ ໂອເຄ ສະແດງວ່າມັນທະລຸໂຊນໂຕນີ້ລົງມາ ມີໂອກາດລົງມາຕໍ່ເນາະ ແຕ່ວ່າແທ່ງທຽນມັນບໍ່ກາຍລົງມາເນາະ. ໂອເຄ ມີໂອກາດສະຫຼັບຂຶ້ນໄປໄດ້ ຖືກແຮງຊື້ຜັກດັນລາຄາຂຶ້ນໄປເນາະ. ເບິ່ງຈາກ MACD ທຸກຄົນເນາະ MACD ກໍ ໂອ້ໂຫ ຄ່ອນຂ້າງທີ່ຈະງໍໆຂຶ້ນໄປໜ້ອຍໜຶ່ງ. ຈັ່ງໃດ ອໍເດີແລກແຮງໝານບໍ່? ອໍເດີແລກປິດຂຽວງາມລູກ. ໂອເຄ ໂອ້ ຄືມື້ເວັນນີ້ທຸກຄົນເນາະ ຮອບ 15 ໂມງເນາະ ຫຼືວ່າ 3 ໂມງເນາະ ບໍ່ວິນຈັກໄມ້ເລີຍເນາະ ຫ້າອໍເດີຕິດ ຂ້ອຍກໍຈຳເປັນຕ້ອງໄດ້ພັກເນາະຮອບນັ້ນ. ໂອ້ ເສຍໃຫ້ກັບຊຸຍເນາະຕອນນັ້ນເນາະ ສະວິງແດ່ໜ້ອຍໜຶ່ງ 2 ວິສຸດທ້າຍ ປຶບ 2 ວິສຸດທ້າຍ ປຶບ ໂອ້ໂຫ ຍອມຄືກັນທຸກຄົນເນາະ. ເຮົາກໍບໍ່ຝືນເທຣດເນາະ ມາ ປັບເງິນໄປຕໍ່. ໂອເຄທຸກຄົນເນາະ ອໍເດີນີ້ເດີ ຂາຍເດີ ອໍເດີນີ້ຂາຍກ່ອນ ຂາຍ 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 ຂາຍ. ໂອ້ ແທ່ງນີ້ເນາະ ແທ່ງທຽນແດງໂຕນີ້ນີ້ ຖືວ່າເປັນຕາຢ້ານເນາະ ມີໂອກາດທີ່ຈະທະລຸລົງມາໄດ້ເນາະ. ມາເບິ່ງນຳກັນວ່າມັນຊິກາຍໂຊນນີ້ລົງມາບໍ່? ເພາະມັນຊິລົງມາປຶບເນາະ ສຸດທ້າຍມັນສະຫຼັບຂຶ້ນໄປຂຽວເນາະ. ມາ ອໍເດີນີ້ນີ້ຕ້ອງວັດໃຈວ່າມັນຊິລົງມາທະລຸໄດ້ບໍ່? ທະລຸໄດ້ບໍ່ລູກ? ລົງມາຍາວໆ ລົງມາຍາວໆເນາະ. ແຮງຂາຍກໍພະຍາຍາມເທລົງມາ. ໂອເຄ ກໍຈັ່ງຊັ້ນລະບໍ່ ເຫັນວ່າກໍໄດ້. ໂອເຄທຸກຄົນເນາະ ອໍເດີນີ້ຈັດເຕັມ. ມາ ສອງອໍເດີແລກງາມໆເລີຍເນາະ. ຖ້າເປັນແທ່ງທຽນຊັດເຈນແບບນີ້ ວິເຄາະງ່າຍທຸກຄົນເນາະ. ໂອເຄ ແທ່ງທຽນຂຽວຂຶ້ນສູງແທ້. ຖ້າຂຶ້ນສູງແບບນີ້ ເຮົາມີໂອກາດທີ່ຈະ ມີໂອກາດຂຶ້ນຕໍ່ໄດ້ເນາະ ຖ້າວ່າມັນຂຶ້ນສູງຄືມື້ກີ້ນີ້ເນາະ. ໂອ້ ແຕ່ວ່າມັນກໍລົງມາເນາະ. ມາ ໂອເຄທຸກຄົນເນາະ ອໍເດີນີ້ຕາມຂາຍເດີ ຂາຍ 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 ຈັດຂາຍລົງມາ. ມ ມາເບິ່ງນຳກັນເນາະ. ທີ່ຈິງວ່າຊິຊື້ແຫຼະເນາະ ເພາະວ່າແທ່ງທຽນມັນຂຶ້ນມາສູງເນາະ ແຕ່ສຸດທ້າຍ ໂອ້ ໂອ້ ມີໂອກາດຂຶ້ນຕໍ່ວ່າຊະເນາະ ເສຍດາຍທຸກຄົນເນາະ. ຂ້ອຍເຫັນວ່າມັນປະຕິເສດເນາະ ເປັນໄສ້ລົງມານີ້ ຢ້ານວ່າມັນສະຫຼັບລົງມາແດງຕໍ່ອີກເນາະ. ໂອ້ ເສຍດາຍເວີຍ ອໍເດີນີ້ ຈັ່ງໃດລູກ ລົງມາໄດ້ບໍ່? ກະກ້ຳກຶ່ງຢູ່ທຸກຄົນເນາະ ເພາະວ່າແຮງຊື້ມັນກະເຂົ້າມາຫຼາຍເນາະ. ໂອ້ ໂອເຄ ແຕ່ວ່າເບິ່ງຕາມ MACD ກະເລີ່ມຕັດຂຶ້ນແລ້ວທຸກຄົນເນາະ ຈັ່ງພໍແລ້ວເນາະ ສຳລັບອໍເດີນີ້ເນາະ ແຮງຊື້ເລີ່ມເຂົ້າມາແລ້ວເນາະ. ໂອເຄ ບໍ່ເປັນຫຍັງ ມາ ຄູນເງິນໄປ 40 ດຽວມາເບິ່ງນຳກັນເດີ. ຖ້າເປັນແທ່ງທຽນຈັ່ງຊີ້ນີ້ ມີໂອກາດລົງມາຢູ່ເດີທຸກຄົນເດີ ຖ້າວ່າມັນນິ່ງເນາະ. ໂອເຄ ຖ້າงั้ນຂ້ອຍຈະຂໍຕາມຊື້ເດີ ອໍເດີນີ້ຕາມຊື້ເນາະ ມາ ເພາະວ່າເບິ່ງຈາກ MACD ເດີທຸກຄົນເດີ ເຫັນບໍ່ ເສັ້ນມັນຕັດຂຶ້ນໄປແລ້ວເນາະ ຂ້ອຍຈະລອງຕາມຊື້ຂຶ້ນໄປລອງເບິ່ງເນາະ. ມາ ອໍເດີນີ້ທະລຸຂຶ້ນໄປໄດ້ບໍ່? ຖ້າທະລຸເສັ້ນສີຟ້າຂຶ້ນໄປນີ້ ເຮົາກາຣັນຕີໄດ້ເລີຍວ່າມັນຈະປິດຂຽວງາມເນາະ. ຢ່າລູກ ເຮີ້ຍໆໆໆ ບໍ່ໄດ້ຕິ ຂຶ້ນໄປແລ້ວກໍຍັງຊິລົງມາທຸກຄົນ. ຈັ່ງໃດ ໂອ້ ແມັບມັບ ແມັບມັບ ໂອ້ ລຽບຮ້ອຍເລີຍບາດນີ້ເນາະ. ໂອ້ໂຫ ໂອ້ ລົງມາແດງທຸກຄົນເນາະ ລົງມາແດງຕໍ່ເດີ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂອເຄ ຖືວ່າເປັນຊ່ວງນີ້ກໍເປັນຊ່ວງແບບຕັດສິນໃຈຍາກເນາະ ສຳລັບສອງອໍເດີນີ້ເນາະ ຕັດສິນໃຈຍາກໜ້ອຍໜຶ່ງ. ມາ ເຮົາກໍຄູນເງິນຕາມສະເຕັບ ຄູນເງິນຕາມສະເຕັບໄປ ອໍເດີນີ້. ໂອເຄ ທຸກຄົນເນາະ ອໍເດີນີ້ຊື້ເດີ ຊື້ ຊື້ ຕາມຊື້ອີກ ຄູນເງິນໄມ້ທີສາມ ມາ. ອໍເດີນີ້ນີ້ MACD ຂະໜານກັນຂຶ້ນງາມລະເນາະ ແຖມມັນເປັນແທ່ງທຽນຄູ່ອີກ ທຸກຄົນເຫັນບໍ່? ແດງມາສອງເນາະ ຂຽວສອງ ແລ້ວກໍລົງມາແດງສອງ. ອໍເດີນີ້ຈັ່ງໃດກໍຂຽວ. ມາ ທຸກຄົນເນາະ ຖ້າວ່າບໍ່ມີຫຍັງຜິດພາດເນາະ ໃນເມື່ອເຮົາໄດ້ຕາມຊື້ລະ ຕາມ MACD ໂອ້ ເຫັນບໍ່? ວອລຸ່ມຊື້ມາຫຼາຍຂະໜາດເນາະ ແຖມເສັ້ນມັນກໍງໍຂຶ້ນຄັກຈັ່ງຊີ້ນີ້ ຈັ່ງໃດກໍຂຽວ ອໍເດີນີ້. ມາ ໂອເຄ ສວຍ. ໂອເຄ ທຸກຄົນເນາະ ມັນກະກຳລັງເປັນຄູ່ຢູ່ຕອນນີ້ເນາະ ຂຶ້ນໄປຂຽວເນາະ. ໂອເຄ ພາດສອງ ທຸກຄົນເນາະ ໄມ້ທີສາມວິນ. ໄປກັນຕໍ່ ກຳໄລນີ້ຮອດ 54 ຫຼຽນແລ້ວ ມາ ແຕ່ວ່າຂ້ອຍຈະເອົາໃຫ້ມັນຮອດ 100 ຫຼຽນເດີ ເພາະວ່າມື້ນີ້ນີ້ກຳໄລຍັງບໍ່ຫຼາຍເດີ ກຳໄລຍັງບໍ່ຫຼາຍປານໃດ. ໂອເຄ ທຸກຄົນເນາະ ອໍເດີນີ້ເດີ ຂາຍບາດໜຶ່ງເດີ ຂາຍ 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 ມາ. ອາດຈະເປັນແທ່ງທຽນພັກໂຕກໍເປັນໄປໄດ້ເນາະ ສັງເກດເບິ່ງຍ້ອນຫຼັງເນາະ ຂຶ້ນໄປສາມຂຽວລົງມາແດງ ສາມຂຽວລົງມາແດງ ມື້ເວັນນີ້ບໍ່ໄດ້ຜົນເນາະ ເວັນນີ້ພາດໄປ. ອຸ້ຍ ທຸກຄົນເນາະ ພັກໂຕກ່ອນຊິຂຶ້ນກໍບໍ່ໄດ້ເນາະ. ອໍເດີນີ້ແບບເຮົາສວນ MACD ເລີຍເນາະ ເພາະວ່າເສັ້ນມັນແບບຂະໜານກັນຂຶ້ນຄັກເນາະ. ໂອ້ ຄິດວ່າຊິພັກໂຕທຸກຄົນເນາະ ໂອ້ ຈວດງາມເລີຍ. ໂອ້ ສະແດງວ່າກັບໂຕຂຶ້ນໄປງາມເນາະ. ຈັ່ງຊີ້ແຫຼະທຸກຄົນເນາະ ມັນກຳລັງຂຶ້ນສູງໆເນາະ ແຮງຊື້ມາຫຼາຍຈັ່ງຊີ້ ເຮົາຄິດວ່າຊິພັກໂຕກ່ອນເນາະ. ໂອເຄ ບໍ່ເປັນຫຍັງ ຖ້າແທ່ງທຽນນີ້ຂຶ້ນຂຽວອີກ ມາ ທຸກຄົນເນາະ ຖ້າເປັນແທ່ງທຽນຂຽວຍາວເດີ ໝັ້ນໃຈວ່າຈັ່ງໃດມັນກໍຕ້ອງລົງມາແດງໄດ້ລະ ມາ ຄືຂຶ້ນສູງແທ້. ໂອເຄ ຄູນເງິນເດີ. ມາ ທຸກຄົນເນາະ ອໍເດີນີ້ຂາຍເດີ ຂາຍ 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 ຂາຍ. ຈັ່ງໃດກໍຕ້ອງພັກໂຕແລ້ວນະ ຂຶ້ນສູງຈັ່ງຊີ້ ເບິ່ງຈາກແທ່ງທຽນຈັ່ງຊີ້ທຸກຄົນເນາະ. ມາ ມາເບິ່ງນຳກັນເດີວ່າມັນຊິພັກໂຕລົງມາແດງໃຫ້ເຮົາໄດ້ບໍ່ ຫຼືວ່າຈະຂຶ້ນຂຽວຕໍ່. ປໍ ງາມແທ້ທຸກຄົນ. ໂອ້ ຈວດເລີຍ ປໍ ໂທ້ໆໆໆ ໂອ້ ບໍ່ໜ້າເລີຍແທ່ງນີ້ ປາດໂທ້. ໂອ້ ທຸກຄົນເນາະ ໄປສວນແຮງຊື້ມັນເນາະ. ໂອ້ ຂຶ້ນຈວດເລີຍເນາະ ບໍ່ຄິດວ່າຊິຂຶ້ນງາມປານນີ້ເນາະ ເພາະວ່າຍ້ອນຫຼັງມັນກໍລົງມາງາມເດີທຸກຄົນເດີ ເຫັນບໍ່? ມັນລົງມາແບບຈວດເລີຍເນາະ ເຫັນບໍ່? ເປັນແທ່ງທຽນແດງ ແດງ ແດງ ແດງລົງມາຫຼາຍເນາະ ຂຽວມັນກໍຕ້ອງອາດຈະຂຶ້ນໄປ. ເບິ່ງຈາກຈຸດນີ້ເດີທຸກຄົນເດີ ເຫັນບໍ່? ຈຸດນີ້ ໂອ້ ທະລຸຂຶ້ນໄປ ໂອ້ ໂອ້ ຍັງບໍ່ຮອດຖານເດີທຸກຄົນເດີ. ໂອ້ ຈວດແຮງແທ້ວະ. ມາ ອໍເດີນີ້ວັດໃຈເດີທຸກຄົນເດີ ອໍເດີນີ້. ໂອເຄ ຂາຍ ຢ່າຟ້າວລົງມາລູກ ຢ່າຟ້າວລົງມາ. ມາ ມາລຸ້ນເບິ່ງນຳກັນເນາະວ່າມັນຊິພັກໂຕລົງມາແດງໄດ້ບໍ່ ຂຶ້ນໄປຄ່ອນຂ້າງທີ່ຈະສູງເນາະ. ອໍເດີນີ້ຕ້ອງພັກໂຕໄດ້ລະເນາະ ເພາະວ່າເບິ່ງຈາກແທ່ງທຽນແລ້ວມັນຂຶ້ນສູງຈັ່ງຊີ້ນີ້ ຫ້ວຍ ຕ້ອງພັກໂຕກ່ອນ ມັນຊິຂຶ້ນໄປຕໍ່ເນາະ. ຈັ່ງໃດລູກ? ລົງມາແດງຍາວໆ ຊູມເຂົ້າໄປທຸກຄົນ ລົງມາແດງງາມຫຼາຍ. ນີ້ໄວ້ກ່ອນ 10 ວິສຸດທ້າຍ ແດງບໍ່ ແດງບໍ່? ໂອເຄ ຢ່າລູກ ໂອເຄ ແດງງາມໆ ອໍເດີນີ້ຂາຍ ຕ້ອງຂາຍໃຫ້ສຸດ. ໂອເຄທຸກຄົນເນາະ ໂອ້ ເປັນແທ່ງທຽນທີ່ງາມຫຼາຍເດີທຸກຄົນເດີເນາະ ບໍ່ຄິດວ່າຊິງາມປານນີ້ເນາະ ສຳລັບ BTC ເນາະ ເຫັນບໍ່? ກໍ່ໂຕຂຶ້ນໄປແບບ ໂອ້ໂຫ ນ້ອຍແລ້ວກໍໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ ໂອ້ໂຫ ສຸດຍອດ. ມາທຸກຄົນເນາະ ຖ້າແທ່ງຫຼອດຫ້ານີ້ລົງມາເປັນແດງນີ້ ຈັ່ງໃດມັນກໍຕ້ອງຂຶ້ນຂຽວໄດ້ເນາະ. ຖ້າມັນເປັນຂຽວນີ້ ເຮົາຈະກຽມເລີຍ ຖ້າເປັນຂຽວນີ້ ເຮົາກຽມຂາຍເລີຍ ຂາຍ ມາ ເພາະວ່າຫຍັງເນາະ ມີໂອກາດສະຫຼັບໄດ້ເດີເນາະ ມີໂອກາດສະຫຼັບໄດ້ເນາະ ເພາະວ່າມັນເປັນແດງມາໂຕນີ້ ແລ້ວກໍຂຶ້ນມາຂຽວຈັ່ງຊີ້ເນາະ ມີໂອກາດສະຫຼັບໄດ້. ມາລຸ້ນມານຳກັນ ຊິເປັນຄືທີ່ຜ່ານມາບໍ່ເນາະ ຕາມທີ່ຜ່ານມາທຸກຄົນເນາະ ມັກເຫັນມັນເປັນລັກສະນະແບບນັ້ນເນາະ ມັນຈະສະຫຼັບເນາະ. ຈັ່ງໃດ ລົງມາແດງຍາວໆລູກເອີຍ ລົງມາແດງຍາວໆ ລົງມາແດງຍາວໆ ອໍເດີນີ້ ຈັ່ງໃດກໍຕ້ອງສະຫຼັບລົງມາເປັນແດງກ່ອນໄມ້ໜຶ່ງ ແດງກ່ອນໄມ້ໜຶ່ງ ນິ່ງໄວ້ ນິ່ງໄວ້ລູກພໍ່ ນິ່ງໄວ້ ໂອເຄ ງາມທຸກຄົນເນາະ ເຫັນບໍ່? ຖ້າວ່າແທ່ງທຽນແດງລົງມາແດງອີກບາດນີ້ນີ້ ໝັ້ນໃຈວ່າຈັ່ງໃດກໍຂຶ້ນຂຽວເນາະ. ມາເບິ່ງນຳກັນວ່າຕອນທ້າຍມັນຊິເປັນຈັ່ງໃດເນາະ. ຖ້າແດງນິ່ງຈັ່ງຊີ້ນີ້ ມີໂອກາດລົງມາແດງອີກເນາະ ຖ້າແດງລົງມາຍາວໆນີ້ ກຽມຊື້ໄດ້ເລີຍເນາະ. ມາເບິ່ງນຳກັນ. ໂອ້ ລົງມາຄືວ້າວເນາະ ມາ ທຸກຄົນເນາະ ຄືວ້າວເນາະ ອໍເດີນີ້ຕາມຊື້ນະ ມາ ງັບຊື້ເຂົ້າໄປເລີຍເນາະ ຕາມທີ່ໄດ້ເວົ້າໄວ້ ແຕ່ວ່າມັນກໍຍັງບໍ່ຍາວປານໃດເນາະ. ມາເບິ່ງນຳກັນທຸກຄົນເນາະ ເພາະວ່າມັນລົງມານີ້ ມັນກໍອາດຈະພັກໂຕຊື່ໆເນາະ ເພາະວ່າເສັ້ນໂຕນີ້ກໍຍັງຂະໜານຂຶ້ນໄປເນາະ. ມາເບິ່ງນຳກັນ ຕາມວິເຄາະເນາະ ແຕ່ເຮົາມາເບິ່ງ MACD ນີ້ມັນຂຶ້ນມາສູງເດີທຸກຄົນເດີ ເຫັນບໍ່? ເສັ້ນສີຟ້ານີ້ເລີ່ມກົງແລ້ວເນາະ. ຈັ່ງໃດລູກ ຈັ່ງໃດ ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ໄດ້ບໍ່? ໄດ້ບໍ່? ບໍ່ໄດ້ທຸກຄົນເນາະ. ໂອ້ ລົງມາແດງຄືວ່າອີ່ຫຼີເນາະ ມັນລົງມາບໍ່ໃກ້ເສັ້ນໂຕນີ້ເນາະທຸກຄົນເນາະ. ຖ້າແທ່ງທຽນແດງລົງມາໃກ້ເສັ້ນໂຕນີ້ນີ້ ກາຣັນຕີໄດ້ເລີຍ ຈັ່ງໃດກໍຂຽວ ຈັ່ງໃດກໍຂຽວ. ໂອເຄ ດຽວເບິ່ງກ່ອນເດີທຸກຄົນເດີເນາະ ລໍຈັງຫວະແປັບໜຶ່ງ. ໂອເຄ ມາ ລໍຖ້າກ່ອນເນາະ ໄມ້ນີ້ນີ້ ຜ່ານກ່ອນເດີທຸກຄົນເດີເນາະ. ເອົາ ລໍຖ້າແປັບໜຶ່ງ ຖ້າກ່ອນແປັບໜຶ່ງເນາະ ແປັບໜຶ່ງ. ອັນນີ້ນີ້ມັນເປັນສາມແທ່ງທຽນແດງ ແລ້ວກໍຂຶ້ນຂຽວຈັ່ງຊີ້ ຈັ່ງໃດກໍລົງມາແດງຕໍ່ ເບິ່ງຈາກໂຕນີ້ເນາະ ໜ້າຈະສະຫຼັບລົງມາແດງໄດ້. ໂອເຄ ມາ ໄປກັນຕໍ່ທຸກຄົນເນາະ ໄປກັນຕໍ່. ດຽວເຮົາມາເບິ່ງແທ່ງນີ້ເນາະ ແທ່ງລໍຖ້າຕໍ່ໄປ ແທ່ງຕໍ່ໄປເດີທຸກຄົນເດີເນາະ ລໍຖ້າແປັບໜຶ່ງ. ເຮົາເບິ່ງວ່າມັນຊິເປັນຈັ່ງໃດ. ໂອເຄ ມາທຸກຄົນເນາະ ອໍເດີນີ້ເລີຍ ມາ. ທຸກຄົນສັງເກດເຫັນບໍ່ ເສັ້ນສີຟ້າໂຕນີ້ເນາະ ເລີ່ມກົງແລ້ວທຸກຄົນເນາະ ເລີ່ມກົງແລ້ວ. ແຕ່ວ່າຖ້າວ່າແທ່ງນີ້ເນາະ ລົງມາແດງຍາວນີ້ ເຮົາຈະຊື້ ແຕ່ວ່າມັນນິ່ງຈັ່ງຊີ້ນີ້ ເຮົາກຽມຂາຍເນາະ. ລອງວັດໃຈກັນລອງເບິ່ງ. ໂອເຄ ຂາຍເດີ ອໍເດີນີ້ຂາຍເດີ ຂາຍ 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 ຂາຍເດີ. ມາ ລອງວັດໃຈຄືວ່າເນາະ ມັນເປັນແທ່ງທຽນແດງທີ່ນ້ອຍໂພດເນາະ ນ້ອຍເກີນໄປ. ແລ້ວກະສັງເກດເບິ່ງ MACD ເນາະ ເສັ້ນມັນເລີ່ມກົງເນາະ ມັນອາດຈະຕັດລົງມາໄດ້ເນາະ. ຖ້າงั้ນແລ້ວມີໂອກາດທີ່ຈະລົງມາອີກແທ່ງໜຶ່ງເນາະ ລົງມາອີກແທ່ງໜຶ່ງ ແລະມັນຈະພັກໂຕເນາະ. ຢ່າຟ້າວຂຶ້ນໃດ ນິ່ງແດງໄວ້ກ່ອນລູກ ອໍເດີນີ້. ອ້າວ ຄືເປັນແທ່ງທຽນນ້ອຍແທ້. ອຸ້ຍ ຈັ່ງໃດລູກ? ໂອ້ ທຸກຄົນເນາະ ໂອ້ ອໍເດີນີ້ ອຶບ ໂອ້ ບໍ່ໄດ້ທຸກຄົນເນາະ ບໍ່ໄດ້. ຄິດວ່າມັນຊິລົງມາເປັນສາມແທ່ງທຽນຄືໂຕນີ້ເນາະ. ມາ ໂອເຄ ສະແດງວ່າຈຸດນີ້ ຄູນເງິນໄປ ອໍເດີທີສາມ ໂອເຄ ຈຸດນີ້ຕັດລົງມາທຸກຄົນເນາະ ແຕ່ວ່າໂຊນນີ້ ມາທຸກຄົນເນາະ ອໍເດີນີ້ເດີ ຂ້ອຍຈະຊື້ເດີ ລອງຊື້ເບິ່ງກ່ອນເນາະ ອໍເດີນີ້. ຕ້ອງວັດໃຈກັນອີກບາດໜຶ່ງເນາະ. ມາເບິ່ງນຳກັນເນາະ ມາເບິ່ງນຳກັນ. ສາເຫດທີ່ຊື້ເດີທຸກຄົນເດີເນາະ ເພາະວ່າແທ່ງທຽນແດງໂຕນີ້ມັນນິ່ງຢູ່ກາງເນາະ ກາງເສັ້ນໂຕນີ້ເນາະ. ຂ້ອຍສວນເລີຍເນາະ ຂ້ອຍສວນເນາະ ສວນໂຕນີ້ເລີຍເມື່ອກີ້ນີ້ເນາະ. ມາ ມີໂອກາດສະຫຼັບຂຶ້ນໄປອີກໄດ້ບໍ່? ມີໂອກາດສະຫຼັບຂຶ້ນໄປອີກໄດ້ບໍ່? ຂຶ້ນໄດ້ ອໍເດີນີ້ຂຽວໄດ້ ຂຽວເນາະ ກະຂຽວລູກ ຍັງມີເວລາ ຍັງໄດ້. ໂອ້ ທຸກຄົນເນາະ ບໍ່ຂຶ້ນ. ໂອ້ ເສຍດາຍເວີຍ. ໂອ້ ແມ່ນຊື້ກະຊື້ໃຫ້ສຸດ ຂາຍກະຂາຍໃຫ້ສຸດກະງາມ ທຸກຄົນເນາະ ເຫັນບໍ່? ຊື້ແດ່ຂາຍແດ່ ຊື້ແດ່ຂາຍແດ່ນີ້ບໍ່ໄດ້ເນາະ. ມາ ພາດໄປສາມໄມ້ແລ້ວທຸກຄົນເນາະ. ພາດໄປສາມໄມ້ແລ້ວເນາະ. ຖ້າงั้ນເຮົາຕ້ອງລໍຈັງຫວະດີໆ ລໍຈັງຫວະດີໆ. ໂອເຄ ເຫັນບໍ່? ກຳໄລໜ້ອຍເດ້ມື້ນີ້ນະ ຂາດທຶນໄປໜ້ອຍດຽວກະຕິດລົບເລີຍເນາະ. ໂອ້ ໂອເຄ ຍັງພໍມີເວລາທຸກຄົນ ຍັງພໍມີເວລາ. ດຽວເຮົາມາເບິ່ງນຳກັນ. ອໍເດີນີ້ຜ່ານກ່ອນເນາະ. ມາ ຕ້ອງເອົາອໍເດີເນັ້ນໆເນາະ. ພາດສາມໄມ້ລະ ຖ້າພາດຮອດສີ່ໄມ້ຫ້າໄມ້ລະຫຍຸ້ງເລີຍເນາະ. ອໍເດີນີ້ຕ້ອງໄປ 160 ເນາະ. ມາ ນີ້ແຫຼະທຸກຄົນເນາະ ສະເຕັບການຄູນເງິນຂອງຂ້ອຍເນາະ. ໄປ 20 ເສຍເນາະ ໄປ 40 40 ເສຍໄປ 80 80 ເສຍ 160 ມາ 160 ເລີຍ. ມາເບິ່ງນຳກັນທຸກຄົນເນາະ ອໍເດີນີ້. ມາ ຖ້າວ່າມັນຂຶ້ນຂຽວຍາວນີ້ ໂອ້ ມີໂອກາດຂຶ້ນຕໍ່ເນາະ. ເຮົາກະກຽມຊື້ເລີຍ ຖ້າວ່າມັນຂຶ້ນຂຽວຍາວເນາະ. ດຽວເບິ່ງນຳກັນຕອນທ້າຍເນາະ ວ່າມັນຈະເປັນຈັ່ງໃດເນາະ. ອໍເດີນີ້ ມາ ໂອເຄທຸກຄົນເນາະ ຖ້າມັນນິ່ງຈັ່ງຊີ້ເດີ ໂອເຄ ຂ້ອຍຈະຂາຍເດີ ຈັດຂາຍເລີຍ ອໍເດີນີ້. ເອົາ ໄປຕິລູກ. ໂອ້ຍ ຄຳສັ່ງຊື້ກະກົດຊ້າໆ ທຸກຄົນເນາະ. ມາ ທຸກຄົນເນາະ ອໍເດີນີ້ ສັງເກດເບິ່ງເສັ້ນໂຕນີ້ເລີ່ມຕັດລົງມາແລ້ວເນາະ. ເລີ່ມກົງລົງມາລະ ຊັດເຈນລະ. ຈັ່ງໃດກະເປັນແນວໂນ້ມຂາລົງເນາະ MACD ກະຂະໜານກັນລົງມາງາມຈັ່ງຊີ້. ມາ ອໍເດີນີ້ ຈັ່ງໃດກະແດງ ຈັ່ງໃດກະປິດແດງເນາະ ໝັ້ນໃຈສຸດລະ. ງາມໆເລີຍແຫຼະທຸກຄົນເນາະ ເປັນແນວໂນ້ມຂາລົງຊັດເຈນເນາະ. ໂອ້ ແມ່ນເຮົາຕາມ MACD ມາກ່ອນໜ້າຫັ້ນນີ້ ບໍ່ພາດເກີນສາມໄມ້ຊ້ຳທຸກຄົນເນາະ. ຖ້າວ່າຕາມ MACD ມາກ່ອນໜ້າຫັ້ນເນາະ ເຮົາສັງເກດເຫັນວ່າ ເສັ້ນມັນເລີ່ມໂກ່ງໆແລ້ວເນາະ. ແຕ່ວ່າອໍເດີທີ່ 80 ຫຼຽນ ຂ້ອຍຍັງໄປຊື້ຢູ່ເນາະ ທັງທີ່ຈະຕາມຂາຍລົງມາຕໍ່ເນາະ. ຕາມຂາຍເລີຍເນາະ MACD ໂອ້ ຂະໜານກັນງາມເລີຍເນາະ. ກຳໄລ 101 ຫຼຽນເດີທຸກຄົນເດີເນາະ ກຳໄລ 101 ຫຼຽນ. ໄປອີກໄມ້ໜຶ່ງເນາະ ມາ ອໍເດີນີ້ຂາຍເດີທຸກຄົນເດີ. ວິນອີກໄມ້ໜຶ່ງຈະພັກເນາະ ຂາຍ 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 ຂາຍ. ມາ ຖ້າວິນອີກໄມ້ໜຶ່ງຂໍພັກເດີ ຮອບນີ້ເນາະ. ກຳໄລມາ 20% ຂອງຕົ້ນທຶນແລ້ວເນາະ ກັບຕົ້ນທຶນ 500 ຫຼຽນເນາະ ບວກມາຮອດ 101 ຫຼຽນເນາະ. ຖ້າວິນອີກໄມ້ໜຶ່ງກະຈະໄດ້ກຳໄລມາເພີ່ມອີກເລັກນ້ອຍເນາະ. ມາທຸກຄົນເນາະ ເສັ້ນສີສົ້ມເລີ່ມຕັດລະ ເລີ່ມຕັດລົງມາແລ້ວເນາະ. ຈັ່ງໃດ ສະຫຼັບລົງມາແດງງາມໆໃຫ້ເຮົາໄດ້ບໍ່ ອໍເດີນີ້? ໂອ້ ຈັ່ງໃດ ຊິໃຫ້ໄດ້ພັກຢູ່ບໍ່ນີ້? ອ້າວ ຂຶ້ນໄປຂຽວຊ້ຳ. ໂອ້ ທຸກຄົນເນາະ ບໍ່ໄດ້. ວ່າຊິເອົາໄມ້ແຖມໃຫ້ອີກຈັກໄມ້ໜຶ່ງຊັ້ນດອກເນາະ. ກຳໄລມື້ນີ້ເນາະ ທີ່ຈິງແລ້ວເທຣດໄປຫຼາຍເລີຍແຫຼະມື້ນີ້ເນາະ ເທຣດບັກຫຼາຍໆເນາະ ເຫັນບໍ່? ຈຳນວນໂວລຸ່ມກໍບັກຫຼາຍໆເນາະ ບັດສຸດທ້າຍກຳໄລໜ້ອຍດຽວ ໄດ້ແດ່ເສຍແດ່ ກໍຈັ່ງຊີ້ແຫຼະທຸກຄົນເນາະ. ມາ ຄູນເງິນ ຄູນເງິນ ວິນອີກໄມ້ໜຶ່ງເດີ ວິນອີກໄມ້ໜຶ່ງພັກເນາະ. ທັນບໍ່? ຂາຍເດີທຸກຄົນເດີ. ອຸ້ຍ ບໍ່ທັນ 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 ອໍເດີນີ້. ໂອ້ ເວລາເຂົ້າໄປເບິ່ງກຳໄລນະທຸກຄົນເນາະ ເຂົ້າໄປເບິ່ງກຳໄລ. ໂອເຄ ບໍ່ເປັນຫຍັງ ມາ ຖ້າອີກຈັກໜ້ອຍ ຖ້າອີກຈັກໜ້ອຍ ເນັດກະຢາກຊ້າແດ່. ອໍເດີນີ້ທຸກຄົນເນາະ ມາເບິ່ງນຳກັນເດີ ຖ້າຂ້ອຍໄປນີ້ຂ້ອຍຈະຂາຍເນາະ ເປັນແທ່ງທຽນແດງກືນກິນເນາະ ເປັນແນວໂນ້ມຂາລົງ. ມາເບິ່ງນຳກັນວ່າມັນຊິລົງມາຕໍ່ບໍ່ ເພາະວ່າເສັ້ນໂຕນີ້ກໍເລີ່ມຕັດລົງມາແລ້ວເນາະ ຕັດລົງມາແລ້ວ. ແຕ່ກາບມັນເລີ່ມນິ່ງເນາະທຸກຄົນເນາະ ແທ່ງທຽນມັນນິ່ງນີ້ ຂ້ອຍຍອມຮັບເລີຍວ່າມັນວິເຄາະຍາກເນາະ ມັນວິເຄາະຍາກ ມັນປ່ຽນແປງຕອນທ້າຍເນາະ. ບາງເທື່ອນີ້ມັນອາດຈະຜິດພາດຈາກການວິເຄາະຂອງເຮົາກໍເປັນໄປໄດ້ເນາະ. ເຫັນບໍ່? ລົງມາແດງເສີຍເມື່ອກີ້ນີ້ເນາະ ຖ້າກົດທັນນີ້ ຫ້ວຍ ເຮົາໄດ້ຕາມເປົ້າແລ້ວເນາະ. ມາ ບໍ່ເປັນຫຍັງ ບໍ່ເປັນຫຍັງ ຕ້ອງໃຈເຢັນໆເນາະ ຖ້າຢາກມີກຳໄລຕ້ອງໃຈເຢັນໆ. ອໍເດີນີ້ ມາທຸກຄົນເນາະ ອໍເດີນີ້ເດີ ຂາຍເດີ ຂາຍເລີຍ ມື້ເວັນນີ້ເນາະ. ມື້ເວັນນີ້ຂ້ອຍລົງມາສາມແທ່ງທຽນແດງນີ້ຂ້ອຍຊື້ເນາະ. ໄມ້ນັ້ນນີ້ບອກເລີຍ ເປັນໄມ້ທີຫ້າເນາະ ຂອງ BTC ນີ້ແຫຼະ ເຮັດໃຫ້ຂ້ອຍຂາດທຶນ ຕິດລົບໄປເນາະ. ສະແດງວ່າມື້ນີ້ນີ້ ມັນບໍ່ເປັນໄປຕາມທີ່ສາມແທ່ງທຽນລະພັກໂຕເນາະ. ຖ້າงั้ນນີ້ ອອເດີນີ້ຂ້ອຍກໍເລີຍຂາຍເລີຍເນາະ ຕາມຂາຍເລີຍ. ມາ ດຽວເຮົາມາເບິ່ງນຳກັນ ຈັ່ງໃດລູກ ງາມໆເລີຍທຸກຄົນເນາະ. ອອເດີນີ້ ຕາມເປົ້າ ປຶບ ລຽບຮ້ອຍເນາະ. ກຳໄລຮອບນີ້ທຸກຄົນເນາະ ບວກມາ 119 ຫຼຽນເນາະ ຕົ້ນທຶນ 500 ຫຼຽນເນາະ ເຫັນບໍ່? ຜິດແດ່ພາດແດ່ ແຕ່ວ່າເຮົາກະເນັ້ນເລື່ອງການບໍລິຫານຕົ້ນທຶນເນາະ. ແຕ່ວ່າກະກຣາຟກະງາມຢູ່ເນາະ ແທ່ງທຽນຄ່ອນຂ້າງທີ່ຈະງາມຫຼາຍເນາະ ບໍ່ຄ່ອຍສະວິງປານໃດເນາະ ສຳລັບ BTC ສຳລັບຮອບນີ້ເດີເນາະ. ໂອເຄ ກຳໄລມື້ນີ້ກະ 133 ຫຼຽນ ເທຣດເອົາເປັນເອົາຕາຍທຸກຄົນເນາະ ກຳໄລ 100 ດຽວເນາະ ວອລຸ່ມບັກຫຼາຍໆເນາະ ເຫັນບໍ່? ກະວິນແດ່ພາດແດ່ເນາະ ປະປົນກັນໄປ. ໂອເຄ ມື້ນີ້ກະຖືວ່າມີກຳໄລທຸກຄົນເນາະ. ເວັນນີ້ເຖິງແມ່ນວ່າຈະພາດຮອດຫ້າໄມ້ຕິດເນາະ ຕິດລົບໄປ 300 ແຕ່ວ່າຂ້ອຍກະແກ້ພອດກັບຄືນມາໄດ້ ຮອບນີ້ກະບວກມາ 119 ຫຼຽນເນາະ ມື້ນີ້ກະບວກມາ 100 ປາຍ. ໂອເຄ ທຸກຄົນ ຈັ່ງໃດ ມີກຳໄລບໍ່ ຫຼືວ່າເຂົ້າມາຮ່ວມສຶກສາ? ກະນີ້ແຫຼະເນາະ ຫຼັກໆແມ່ນເນັ້ນເລື່ອງການບໍລິຫານຕົ້ນທຶນເດີທຸກຄົນເດີເນາະ. ເຖິງວ່າຊິໝັ້ນໃຈສ່ຳໃດກະເດີນເງິນເຊຟໆເອົາເນາະ ບໍ່ຕ້ອງ all in ເດີ ບໍ່ຕ້ອງ all in ເນາະ. ໝັ້ນໃຈສ່ຳໃດກະບໍ່ມີຄຳວ່າ 100% ເນາະ. ຖ້າงั้ນເຮົາຕ້ອງເດີນເງິນເຊຟໆ ບໍລິຫານທຶນໃຫ້ເປັນເນາະ. ໂອເຄ ເອົາ ກະຢ້ຳວ່າທຸກໆການລົງທຶນມີຄວາມສ່ຽງເດີທຸກຄົນເດີເນາະ ໃຫ້ເຮົາສຶກສາໃຫ້ມັນດີໆ ວ່າຈະເປັນເທັກນິກການເທຣດເນາະ ວິທີການບໍລິຫານຕົ້ນທຶນເນາະ ຫຼືວ່າຈຸດທຳກຳໄລຂອງເຮົາ ຫຼືວ່າອອເດີໃດທີ່ເຮັດໃຫ້ເຮົາໝັ້ນໃຈຫຍັງຕ່າງໆເນາະ ພະຍາຍາມຝຶກຝົນໃຫ້ມັນຫຼາຍເນາະ ເພີ່ມທັກສະເນາະ ຫຼືວ່າການວິເຄາະກຣາຟຂອງເຮົານີ້ໃຫ້ມີອັດຕາການຊະນະທີ່ສູງເນາະ. ໂອເຄ ເອົາ ຂອບໃຈທຸກຄົນທີ່ເຂົ້າຮ່ວມເນາະ ເອົາໄວ້ເປັນມື້ອື່ນເດີເນາະ ຂ້ອຍຈະເປີດມີດຕິງເທຣດໂມງໃດ ດຽວຈະແຈ້ງລົງໄປໃນກຸ່ມເນາະ. ໂອເຄ ໝານໆເດີທຸກຄົນເດີ ບວກກັນເບິດທຸກຄົນເດີເນາະ. ໂອເຄ ບາຍບາຍ ມື້ນີ້ກຳໄລນ້ອຍກະຖືວ່າກຳໄລເນາະ.